ບາຍດີເນາະ, ມື້ນີ້ກໍຈະມາໃຊ້ຄຳສັ່ງ ສາມຄຳສັ່ງທີ່ມາໃຊ້ຮ່ວມກັນເນາະ, ເຊິ່ງຈະມີຄຳສັ່ງ line, ຄຳສັ່ງ circle ແລະ ຄຳສັ່ງ straight line ເນາະ. ກໍຄືເຮົາຈະເຮັດອັນວົງມົນແລ້ວ ແລ້ວກໍສ້າງເສັ້ນຊື່ ແລ້ວກໍມາສ້າງໂຕ straight line ນີ້ເພີ່ມອີກເນາະ ວ່າຈະເປັນແນວໃດນັ້ນ ໃຫ້ພວກເຮົາຕິດຕາມເລີຍເນາະ. ເລີ່ມຈາກການເລືອກທີ່ດ້ານຕ້ອງການຈະສ້າງເນາະ ມຸມມອງ ແລ້ວເຮົາໄປທີ່ຄຳສັ່ງວົງມົນເສຍກ່ອນ. ຈາກນັ້ນເຮົາກໍກຳນົດຂະໜາດຜົນງານໄປເລີຍເນາະ. ໃນນີ້ອາຈານຈະກຳນົດທີ່ 100 ມິນລີແມັດເນາະ. ຫຼັງຈາກນັ້ນເຮົາກະໄປສ້າງວົງມົນອີກໂຕໜຶ່ງ, ສ້າງວົງມົນອີກໂຕໜຶ່ງຂຶ້ນມາເນາະ ທາງດ້ານໃນ. ສ່ວນໂຕນີ້ກໍເອີ້ນວ່າເປັນໂຕມຸມດ້ານໃນ ກໍໃສ່ຂະໜາດເຂົ້າໄປເນາະ, ໃສ່ຂະໜາດຢູ່ທີ່ 30 ກໍແກ້ໄຂເນາະ ເປັນ 50 ຕາມແບບແມ່ນ 50 ມິນລີແມັດ ໄປ. ເມື່ອໄດ້ຄຳສັ່ງນີ້ແລ້ວ ຈະໃຊ້ຄຳສັ່ງໃນເລື່ອງຂອງຄຳສັ່ງ straight line ເນາະ, ເຊິ່ງ straight line ນີ້ຈະຢູ່ໃນໝວດຂອງ sketch ເນາະ. ດຽວກ່ອນ ເລືອກຄຳສັ່ງ ແລ້ວເຮົາໄປຕິກໃສ່ center ເນາະ ຄືຈຸດສູນ ແລ້ວລາກອອກມາທາງດ້ານຂວາ ໂດຍເຮົາຈະເອື້ອອີງຈາກເສັ້ນເດີມເນາະ, ຈາກເສັ້ນເດີມກໍຄືຂະໜາດໃດ. ຕົວຢ່າງວ່າ ຕອນນີ້ເຮົາບໍ່ຮູ້ວ່າມັນຊິຢູ່ເສັ້ນໃດເນາະ, ເຮົາບໍ່ສາມາດກຳນົດໄດ້, ແຕ່ເຮົາຈະຕິກອອກຂ້າງໂດຍປະມານ. ຈາກນັ້ນເຮົາກໍໃສ່ຂະໜາດເສັ້ນຊື່ນີ້ເສຍກ່ອນ. ເມື່ອໃສ່ເສັ້ນຊື່ແລ້ວກໍກຳນົດຂະໜາດ, ກຳນົດຂະໜາດຢູ່ 150 ມິນລີແມັດ ປະມານນີ້. ກົດຖືກໄປກ່ອນ. ຈາກນັ້ນໃຫ້ເຮົາຕິກໃສ່ເສັ້ນຊື່ ໂທດ ຕິກໃສ່ເສັ້ນຂອບນອກຂອງ straight line ນີ້ ແລ້ວມາຕິກໃສ່ຮູບວົງມົນດ້ານໃນດ້ວຍການຄລິກເມົາສ໌ຂວາ. ຂໍໂທດ ເອົາໃໝ່ເນາະ, ຕິກໃສ່ເສັ້ນໂຄ້ງ ກົດ Ctrl ຄ້າງໄວ້ ແລ້ວມາຕິກໃສ່ເສັ້ນດ້ານໃນອີກຄັ້ງໜຶ່ງ ແລ້ວວາງ Ctrl ຈະປາກົດເຫັນຄຳສັ່ງນີ້ຂຶ້ນມາເນາະ ຫຼືອັນທາງຂວາກໍເຊັ່ນດຽວກັນເນາະ ອັນດຽວກັນ ຈະເອົາຕົວນີ້ກໍໄດ້ເນາະ. ຈາກນັ້ນເຮົາມາຕິກໃສ່ Quadrant ນີ້ເນາະ ຄືວ່າຮ່ວມສູນດຽວກັນ ຮ່ວມເສັ້ນດຽວກັນນີ້ເນາະ ຕິກເຂົ້າໄປ ເນີ້ຍ ມັນກໍຈະຍ້າຍມາຫາເສັ້ນນີ້ໃຫ້ເນາະ. ອັນນີ້ອັນທີໜຶ່ງ ແລ້ວຕິກຖືກໄປ. ຈາກນັ້ນມາໃຊ້ຄຳສັ່ງເສັ້ນຊື່ເນາະ ດ້ວຍການຕິກທີ່ຂອບເທິງ ແລ້ວມາຕິກໃສ່ຈຸດຂອບເທິງດ້ານດ້ານຂອງ straight line ນີ້ ແລະກໍມາຕິກອີກບັດໜຶ່ງດ້ານລຸ່ມ straight line ເນາະ ເຮົາກໍຈະໄດ້ຮູບທີ່ເຮົາຕ້ອງການເນາະ. ຖືກໄປກ່ອນ ແບບນີ້. ສະນັ້ນ ການທີ່ເຮົາໃຊ້ຂະໜາດຕົວອື່ນເຮົາກໍບໍ່ຈຳເປັນເນາະ ເພາະວ່າເຮົາໃຊ້ຂະໜາດນີ້ ຂະໜາດນີ້ກໍຖືວ່າສຳເລັດເສັດສິ້ນແລ້ວເນາະ. ຕໍ່ໄປກໍເປັນການຕົບແຕ່ງຂອບເນາະ ເພາະວ່າຂອບມັນຈະເກີຍ ມັນຈະກາຍ ມັນຈະເຮັດໃຫ້ງານຂອງເຮົາບໍ່ລະອຽດ. ສະນັ້ນເຮົາຕ້ອງທຳການຕັດຂອບໂດຍໃຊ້ຄຳສັ່ງ trim ເນາະ trim ຕັດອອກໄປ ເອີ້ນວ່າຕັດສ່ວນເກີນ ນີ້ໄດ້ ຕັດອອກເນາະ ເຮົາກໍຈະໄດ້ແບບທີ່ເຮົາຕ້ອງການແນວນີ້ເນາະ. ໄປລອງເຮັດເບິ່ງເນາະ. ຂໍຂອບໃຈ.